ບັນຍາກາດຍາມແລງ ພາກັນອອກມາເຮັດວຽກ ປັບໜ້າດິນ ເອົາດິນດຳມາໃສ່ ເພື່ອຈະໄດ້ປູກຫຍ້າໃນປີໜ້າ ປີ 2022 ເດືອນ 4 ພຸ້ນລະ ເພາະວ່າໃນຊ່ວງນີ້ກໍເປັນຊ່ວງລະດູໜາວ ອີກປະມານອາທິດໜຶ່ງສອງອາທິດ ສະໂນ ຫຼື ຫິມະນີ້ກໍຊິເລີ່ມຕົກແລ້ວ ແຕ່ວ່າມື້ນີ້ອາກາດດີຢູ່.